ມີຂ່າວດີ ແລະ ຂ່າວຮ້າຍ ພີ່ນ້ອງເນາະ. ມາພ້ອມກັນ. ເວົ້າເລື່ອງຂອງທາງນ້ອງໂອເພິ່ນມື້ນີ້ ຂ່າວຮ້າຍກໍຄື ຢູທູບບ່າວແສນບໍ່ສາມາດສ້າງລາຍໄດ້ໄດ້ ແມ່ນເດ້ນີ້ ມັນບໍ່ມີຕົວເຮັດເນາະ. ແມ່ນ. ແຕ່ນ່າຢາກຮູ້ຈັກນຳວ່າຊັ້ນຫັ້ນນະ. ຄືວ່າສົມທົບບໍ່? ທາງເຈົ້າມີຜູ້ໃຫຍ່ສົມທົບໃນເລື່ອງດິນບ່າວໂອບໍ່? ແມ່ນ ມີ 5,000 ວ່າຊີ້ເດ້. 5,000 ບາດ. ແມ່ນ ໄປມອບໃຫ້ເພິ່ນແລ້ວ ມອບໃຫ້ບ່າວລາວເປັນຄົນເກັບ. ສະແດງວ່າປັດຈຸບັນນີ້ຍັງເທົ່າໃດສະບັນ? ຄືວ່າເງິນລວມໆນີ້ ໄດ້ຍິນບ່າວລາວເວົ້າວ່າ 38,500 ຕອນນີ້ນະ. ຍັງເທົ່າໃດເຮີ້ຍ? ຫາກໍໄດ້ບໍ່? ແມ່ນ. ລວມໆ ລວມເບິດ 38,500. 38,500. ດິນເທົ່າໃດກໍດິນນະ? 50,000. 55,000. 55,000. ແມ່ນ. 30,000 ເທົ່າໃດອັນນັ້ນ? 38,500. 38,500. ໂອ້ 16,500 ເນາະ. ຍັງເຫຼືອຢູ່ 16,500. ມັນກະອັນເດີມ ໂອ້ ເຈາະເຂົ້າມາແລ້ວ ເຈາະເຂົ້າມາແລ້ວ. ເປີດພາບມາອີກບາດນີ້ເດີ ພໍ່ແມ່ພີ່ນ້ອງເດີ ຝົນຕົກເນາະ ແຕ່ວ່າທາງບ້ານເພິ່ນວ່າບໍ່ຕົກ ຕົກສ່ຳນີ້ແຫຼະພໍດີງາມ ພີ່ນ້ອງເອີຍ ຕົກສ່ຳນີ້ເນາະ ພໍດີແບບວ່າດິນມັນຊຸ່ມ ເຂົ້າເຮົາຫວ່ານນະອອກຄັກ ຄຳວ່າຕົກແຮງເນາະ ຕົກແຮງນ້ຳອັ່ງ ເປັ່ງບໍ່ຕົກນີ້ພໍແຮງ ພີ່ນ້ອງເອີຍເນາະ ແຕ່ວ່າຕົກສ່ຳນີ້ກໍໂອເຄຢູ່ ແຕ່ຫາກບໍ່ຕົກນັ້ນ ພີ່ນ້ອງເອີຍ. ເອົາ ພໍດີວ່າມື້ນີ້ ພີ່ນ້ອງເນາະ ດຽວຊິໄປທັກທາຍສະບາຍດີກັບທາງນ້ອງໆ ພີ່ນ້ອງເນາະ ກ່ອນຊິເມືອ. ພໍດີວ່າທາງບໍ່ຈິດເນາະ ໄດ້ບອກກັບທາງຊ່າງແກ້ວເພິ່ນໄດ້ ອັນນ່າ ຕັ້ງເສົາເນາະ ຕັ້ງເສົາຕາໜ່າງເດີ ພີ່ນ້ອງເດີເນາະ ຕັ້ງເສົາຕາໜ່າງ ຕັ້ງຮຽບຮ້ອຍແລ້ວ ມື້ອື່ນເນາະ ມື້ອື່ນວາງແຜນເນາະ ໃນເລື່ອງຂອງການປູຕາຕາໜ່າງນີ້ໃຫ້ມັນ ອັນນ່າ ສຳເລັດເນາະ ພີ່ນ້ອງເນາະ. ຈັ່ງໃດກໍໄດ້ ລໍເບິ່ງລໍຊົມເບິ່ງໄປນຳກັນເນາະ ພີ່ນ້ອງເນາະ ວ່າຊິເອົາຈັ່ງໃດດີ. ຖືວ່າມື້ນີ້ວັນນີ້ທາງບໍ່ຈິດກໍຖືວ່າໄດ້ຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ເບິ່ງໃນເລື່ອງຂອງທາງ ອັນນ່າ ຮົ້ວແຄເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຖືວ່າ ໂອ້ ດີໃຈຫຼາຍ ດີໃຈຫຼາຍ. ເອົາ ເບິ່ງໄປນຳກັນຊະ ພີ່ນ້ອງເອີຍ ຝົນດຽວນີ້ຍັງຕົກຢູ່ເດ້ ພີ່ນ້ອງເອີຍ ຝົນດຽວນີ້ກໍໄດ້. ທາງທີມງານເບົາດີເນາະ ເມືອແລ້ວ ພີ່ນ້ອງເອີຍ. ບັດທີນີ້ເນາະ ໃນເລື່ອງດິນດອນຕອນຫຍ້າ ທາງບ່າວໂອວ່າຊັ້ນ ພີ່ນ້ອງເອີຍເນາະ ບ່າວໂອຍ ບ່າວໂອ ເດີພີ່ນ້ອງເດີ ດິນຂອງບ່າວໂອປັດຈຸບັນນີ້ ມີຄວາມຄືບໜ້າໄປ ຖືວ່າມີຂ່າວດີຈາກບ່າວບຽງເນາະ ບ່າວວຽງ ເພິ່ນໄດ້ ອັນນ່າ ສົມທົບນະ ວ່າແລ້ວກະ ຖືວ່າຫຍັບໄປອີກຂັ້ນຕອນໜຶ່ງເນາະ ພີ່ນ້ອງເນາະ ກໍຖືວ່າ ໂອ້ຍ ດີໃຈນຳລາວແລ້ວຊັ້ນ ພີ່ນ້ອງເນາະ. ດຽວຊິໄປຖາມມາທາງບ່າວວຽງເບິ່ງວ່າເພິ່ນ ອັນນ່າ ເທົ່າໃດ ພີ່ນ້ອງເນາະ ເທົ່າໃດກັນແລ້ວ ແລ້ວກະ ອັນນ່າ ຍັງເຫຼືອເທົ່າໃດບາດນີ້ຫັ້ນນະ ພີ່ນ້ອງເອີຍເນາະ. ຍັງເຫຼືອເທົ່າໃດທີ່ວ່າຍັງ ອັນນ່າ ບໍ່ທັນພຽງພໍ. ໄດ້ຍິນແບບນີ້ກໍດີໃຈນຳນ້ອງເພິ່ນ ພີ່ນ້ອງເນາະ ດີໃຈນຳເດີນ້ອງໂອເດີ ນ້ອງໂອຍ. ລາວຍັງບໍ່ທັນມາ ອັນນ່າ ລາວໄປເກັບໄມ້ເກັບຕອກເນາະ. ເອົາ ນັ່ງໆໆໆ ເອົາ ສະບາຍດີ ສະບາຍດີ. ໂອ້ ທາງນີ້ກໍອຸກອັ່ງໃຈນຳທາງຢູທູບ ໄປເຮັດວຽກຄູ່ມື້ຄູ່ມື້ ບັດມາອຸກໃຈນຳຢູທູບບາດນີ້. ໂດເນາະ ຮະ ເຂົ້າມາຫາຕົວເອງບໍ່ເຫັນເນາະ ໄປເຮັດຫຍັງຜິດ? ປາ ມີຂ່າວດີແລະຂ່າວຮ້າຍ ພີ່ນ້ອງເນາະ ມາພ້ອມກັນ. ເວົ້າເລື່ອງຂອງທາງນ້ອງໂອເພິ່ນມື້ນີ້ ຂ່າວຮ້າຍກໍຄື ຢູທູບບ່າວແສນບໍ່ສາມາດສ້າງລາຍໄດ້ໄດ້ ແມ່ນເດ້ນີ້ ມັນບໍ່ມີຕົວເຮັດເນາະ. ແມ່ນ. ໂອ້ ແບບນີ້ເຮັດແນວໃດວະ? ຊ່ອງນ້ອຍ ພີ່ນ້ອງເນາະ ຊ່ອງບ່າວແສນ Channel ຊ່ອງນ້ອຍກໍຖືວ່າຜູ້ຕິດຕາມ 13,000 ກວ່າທ່ານໄດ໋ ບໍ່ນ້ອຍປານໃດແຫຼະ ພີ່ນ້ອງເອີຍເນາະ. ຊ່ອງສຳລອງ ຊ່ອງສຳລອງ. ໂອ້ ຍັງດີທີ່ວ່າມີຊ່ອງຫຼັກ ໂອ້ ຄຳວ່າຊ່ອງຫຼັກເປັນນີ້ ອຸກອັ່ງໃຈ. ສ່ວນຫຼາຍ ຫຼາຍຄົນເບິ່ງຊ່ອງຫຼັກເປັນກ່ອນໄດ໋. ເອີ ບ່າວແສນບັດຊ່ອງ ຖືກແລ້ວເນາະ. ໂອ້ ບໍ່ລີເຈົ້າ ຕ້ອງໄປສຶກສາໃໝ່ເດ້ນີ້ ເນາະ. ສະບາຍດີ ສະບາຍດີ ສຶກສາໃໝ່ບໍ່ແສນເອີຍ. ພາວະນາຢ່າໃຫ້ເປັນໄປຫຼາຍກວ່ານີ້ເດີ. ເປັນໄປຊ່ອງບໍ່ລີແລ້ວພໍແຮງເຈົ້າ. ສັ່ງໄດ້ໄດ້ບໍ່ໄດ້ແລ້ວພີ່ນ້ອງເອີຍເນາະ ເມືອບໍ່ແດງນີ້ນອນບໍ່ຫຼັບໂລດບາດນີ້. ເອົາ ຂາວໄປເລີຍຢູ່ນະເນາະ ຝັນເບິດຄືນ. ເດ້ ໜ້າຕ່າງທີ່ວ່າເຮົາແບບ ສາມາດສັ່ງໄດ້ແລ້ວ ມັນຊິຄືບໍ່ຄືກັນໄດ໋. ບໍ່ຄືກັນ ເບິ່ງ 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 ຊິໃຫ້ເບິ່ງ ເອົາປຽບທຽບກ່ອນ ແລ້ວຈັ່ງຄຸຍເລື່ອງກັບທາງບ່າວວຽງ ພີ່ນ້ອງເອີຍເນາະ. ດຽວເອົາຂ່າວຮ້າຍກ່ອນ ເອົາຂ່າວຮ້າຍກ່ອນ ຍັງບໍ່ທັນເມືອເດີພີ່ນ້ອງເດີເນາະ ຝົນຕົກຮຳ. ເອີ ນ້ອງເພິ່ນເບິ່ງ ນີ້ ຊູ ຊິບໍ່ແສນ ຢູ່ນຳບ່າວແສນບ້ານເຮົານີ້ ເຫັນບໍ່ ຕົວ S ນີ້ພີ່ນ້ອງເນາະ ສາມາດສ້າງໄດ້ ເຫັນບໍ່ ຕົວສີຂຽວນີ້ ຕົວ S ນະ ແຕ່ວ່າຕົວນີ້ບໍ່ມີພີ່ນ້ອງເອີຍເນາະ. ມັນກໍຂຶ້ນຄືກັນແຫຼະ. ບໍ່ມີ ແຕ່ເກົ່ານະຂຶ້ນຄືກັນເນາະ. ມັນກຳລັງຫາຍໄປມື້ນີ້ນະ ກີ້ນີ້ນະ. ຊ່າງເປັນແທ້ ຕາຍ ມັນກໍແຊບນອນຫຼັບຢູ່ບໍ່ແບບນີ້? ອໍ ເຂົາກໍລົງຄລິບຢູ່ນີ້ກະ ບໍ່ແມ່ນວ່າບໍ່ລົງຄລິບເນາະ. ລົງຢູ່ ເຂົາກໍລົງເລື້ອຍໆຢູ່ ບໍ່ໄດ້ຕື່ມກັນຫວາ ບໍ່ໄດ້ຕື່ມກັນ ເລັກໆນ້ອຍໆ. ກະເຊົ້າເນາະ. ທາງອີເມວ ທາງຢູທູບເພິ່ນສົ່ງມາຫັ້ນແຫຼະ. ຕ້ອງລໍຈີເມວ ທາງຈີເມວສົ່ງມາເລີຍ. ຂອງເຈົ້າເປັນຕະກີ້ແຈ້ງຢູ່ບໍ່? ມັນຕ້ອງແຈ້ງວ່າ ແລ້ວເຮົາຊິເຮັດໄດ້ຈັ່ງຊິກັບຄືນໄດ້ບໍ່ນີ້? ມັນກໍມີຫຼາຍກໍລະນີໄດ໋ ໂຕນີ້ນະ ມັນໃຫ້ຍື່ນອຸທອນ ໂອ້ ແນວນັ້ນແນວນີ້ອີກ. ບໍ່ວຽງນະເຄີຍເປັນ. ແມ່ນ ເຄີຍເປັນ. ແບບນີ້ສາມາດຈັກມື້ນີ້? ໂຕນີ້ມັນຍັງບໍ່ໄດ້ແຈ້ງ ແຕ່ຮູ້ ຖ້າຟັງເບິ່ງມັນຊິແຈ້ງມາ. ມັນກວມລວມເລີຍ. ພໍແຮງແລ້ວນີ້ ເຮັດໄດ້ນີ້. ບໍ່ລວມດອກ. ບໍ່ລວມບໍ່? ເສັ້ນດຽວກັນໄດ໋. ເສັ້ນກໍບໍ່ລວມ ມັນເຄີຍເຈີຫຼາຍຄົນຢູ່. ອໍ ມັນກໍແຍກຢູ່ແມ່ນບໍ່? ແມ່ນ ນອກຈາກມັນ ເພາະມັນເປັນສະເພາະຊ່ອງໂຕນີ້ເດ້ເນາະ. ແມ່ນ ສົມມຸດວ່າມັນແດງ ມັນຂຶ້ນມາແບບແດງເລີຍນັ້ນ ມັນຊິປິດເບິດ. ຖ້າວ່າແບບໂຕ S ຫາຍນີ້ບໍ່ປິດ. ບໍ່ປິດເນາະ. ແມ່ນ. ອໍ ຖືວ່າໂຊກດີທີ່ຍັງມີສອງຊ່ອງພີ່ນ້ອງເນາະ. ເພາະສະນັ້ນຕັ້ງຊ່ອງອີກແມ່ວ່າຊະດີ. ຊ່ອງດຽວຍັງບໍ່ລອດ. ໂອ້ຍເນາະ ແຕ່ບໍ່ວຽງຍັງສອງຊ່ອງດ້ວຍກັນໄວ້ວ່າຊັ້ນ. ແມ່ນ ບໍ່ວຽງກໍໄດ້ ບໍ່ຈິກກໍພໍດີກັນໄວ້ພີ່ນ້ອງເອີຍເນາະ. ແຕ່ຂ້ອຍໄດ້ຍັງບໍ່ໄດ້ມີສອງຊ່ອງ. ເອົາ ຢູທູບເຮົາມັນບໍ່ແນ່ບໍ່ນອນໄດ໋ ຄຳວ່າບໍ່ໄດ້ເງິນມານີ້ ເຮົາຊິໄປແຈ້ງຄວາມແນວໃດລະນີ້? ອັນໃດ? ສົມມຸດວ່າບໍ່ໄດ້ເງິນຈາກຢູທູບ ເຮົາຊິໄປແຈ້ງຄວາມນຳໃຜນີ້? ບໍ່ຮູ້ເລີຍ ໂຕນີ້ກໍໄດ້ ເນາະ. ນັ່ງສຳພາດບ່າວວຽງມື້ນີ້ ນັ່ງສຳພາດບ່າວວຽງໜ້ອຍໜຶ່ງນະພີ່ນ້ອງເນາະ. ດຽວຊິໄປຂໍເວລານຳບ່າວວຽງໜ້ອຍໜຶ່ງ. ໄດ້ຍິນຂ່າວດີກໍເລີຍອັນນ່າ ຢາກຮູ້ຈັກນຳວ່າຊັ້ນຫັ້ນນະ. ຄືວ່າສົມທົບບໍ່? ທາງເຈົ້າມີຜູ້ໃຫຍ່ສົມທົບໃນເລື່ອງດິນບ່າວໂອບໍ່? ແມ່ນ ມີ 5,000 ວ່າຊີ້ເດ້. 5,000 ບາດ. ແມ່ນ ໄປມອບໃຫ້ເພິ່ນແລ້ວ ມອບໃຫ້ບ່າວລາວເປັນຄົນເກັບ. ສະແດງວ່າປັດຈຸບັນນີ້ຍັງເທົ່າໃດສະບັດ? ຄືວ່າເງິນລວມໆນີ້ ໄດ້ຍິນບ່າວລາວເວົ້າວ່າ 38,500 ຕອນນີ້ນະ. ຍັງເທົ່າໃດເຮີ້ຍ? ຫາກໍໄດ້ບໍ່? ແມ່ນ. ລວມໆ ລວມເບິດ 38,500. 38,500. ດິນເທົ່າໃດກໍດິນນະ? 50,000. 55,000. 55,000. ແມ່ນ 30,000 ເທົ່າໃດອັນນັ້ນ? 38,500. 38,500. ໂອ້ 16,500 ເນາະ. ຍັງເຫຼືອຢູ່ 16,500. ມັນກະອັນເລີ່ມ ໂອ້ ຈໍ່ເຂົ້າມາແລ້ວ. ຈໍ່ເຂົ້າມາແລ້ວຊັ້ນ. ເລີ່ມຈໍ່ເຂົ້າມາແລ້ວ. ໃນເລື່ອງດິນຂອງທາງນ້ອງໂອເນາະ. ບ່າວລາວໄດ້ຍິນເພິ່ນເວົ້າວ່າ ຕອນນັ້ນນະວ່າມື້ນີ້ແຫຼະ ຄິດວ່າເພິ່ນວ່າເພິ່ນຊິເປັນປິດຫັ້ນນະ. ບັດນີ້ແຫຼະ ທາງຜູ້ໃຫຍ່ເພິ່ນເລື່ອນອີກ. ໂອ້ ບໍ່ຕິເພິ່ນແຫຼະ. ແມ່ນ ວຽກການງານເພິ່ນເນາະ. ມັນຍັງບໍ່ແນ່ນອນລາວວ່າ ແຕ່ວ່າເບິ່ງໄປເລື້ອຍໆລາວວ່າ ຖ້າວ່າມີຄົນຢາກຈະສົມທົບ ຫຼືວ່າແນວໃດກະຍັງສົມທົບໄດ້ຕໍ່ຫັ້ນນະ. ໄທແບບວ່າມັນກະຈໍ່ຈັ້ນເຂົ້າມາແລ້ວ. ນ້ຳໝໍ້ຈໍ່ຈັ້ນເຂົ້າມາແລ້ວ ຍັງເຫຼືອ 16,500 ພີ່ນ້ອງເອີຍເນາະ. ເຫຼືອ 16,500. 16,500. ໂດຍ. 16,500 ບາດ. ແຕ່ວ່າທາງເຈົ້າມື້ນີ້ນະ 5,000 ມື້ນີ້. ແມ່ນ 5,000 ໄດ້ມອບໃຫ້ທາງບ່າວລາວໄປແລ້ວ. ຫຼາຍຄົນແມ່ນດີເດ້ເນາະ ພີ່ນ້ອງເນາະ. ມັນຈັ່ງບໍ່ໜັກຜູ້ໜຶ່ງຜູ້ດຽວເນາະ. ແມ່ນ. ກໍຖືວ່າ ໂອ້ ດີໃຈນຳເພິ່ນຊະເດີພີ່ນ້ອງເດີ. ແຕ່ໃນເງິນໃນຈຳນວນນີ້ກໍສາມສີ່ຄົນນີ້ແຫຼະລາວເວົ້ານະ. ສີ່ຄົນ ມື້ນີ້ແຫຼະ. ມັນສີ່ຄົນ. ສີ່ຄົນເນາະ. ລວມກັນ. ເອົາຊະພີ່ນ້ອງເອີຍ ຄັນວ່າພໍ່ແມ່ພີ່ນ້ອງ ຫຼາຍຄົນຫັ້ນແຫຼະເນາະ. ຄັນວ່າພໍ່ແມ່ພີ່ນ້ອງ FC ທາງບໍ່ຈິດເດີພີ່ນ້ອງເນາະ ໄດ້ຟັງໄດ້ເບິ່ງເນາະ ຄັນວ່າຢາກຮ່ວມສົມທົບ ຫຼືວ່າທຳບຸນທຳທານເນາະ ຊ່ວຍເຫຼືອທາງນ້ອງໂອເພິ່ນ ໃນເລື່ອງດິນເນາະ. ເລື່ອງດິນເລື່ອງດອນ ຫຼືວ່າເລື່ອງຫຍັງກໍຕາມແຕ່ ພີ່ນ້ອງເອີຍເນາະ ກໍສາມາດໃຫ້ບໍ່ຈິດ ພ້ອມດ້ວຍທີມງານເຮົານີ້ແຫຼະ ຊ່ວຍນ້ອງເພິ່ນເຕັມທີ່. ໂດຍ. ບັດທີນີ້ພາລະກິດເຮົາມັນ ຊິເບິດມື້ອື່ນນີ້ເດ້ ບໍ່ຈິດກໍໄດ້. ພາລະກິດຊິເບິດມື້ອື່ນນີ້ເດ້. ອໍ ກໍເລີຍວ່າບອກທາງພໍ່ແມ່ພີ່ນ້ອງ FC ໄວ້ ຢ້ານວ່າເພິ່ນຢາກຮ່ວມທຳບຸນວ່າຊັ້ນຫັ້ນນະ. ໂອ້ ໂດຍ ເອົາໆໆ ມີແຕ່ວ່າຊິພາ FC ໄປເລາະເບິ່ງທີ່ທາງອີກ ແລ້ວກໍຊິໄປເບິ່ງຫຼັກຮົ້ວທີ່ບໍ່ຈິດໃຫ້ກັບທາງຊ່າງແກ້ວເພິ່ນດຳເນີນການ ເຮັດຮອດກັນເລີຍແລ້ວ. ໂດຍໆ ບ່າວວຽງກໍຍັງບໍ່ໄດ້ລົງໄປເລີຍ ມາແຕ່ຫາບ່າວໂອຍ ແລ້ວກໍເພິ່ນກໍເມືອເບິດແຫຼະເນາະ. ເນາະ ຍັງບໍ່ໄດ້ຖ່າຍຊ້ຳພີ່ນ້ອງເອີຍເນາະ. ດຽວຈັກໜ່ອຍແລ້ວຈຶ່ງລົງຣີວິວໃຫ້ເພິ່ນເບິ່ງຄືກັນ. ໂອເຄ ໂອເຄ ກ່ອນ ຊິກັບ. ໂດຍ ເອົາ ຂອບໃຈບ່າວວຽງເນາະ. ໂດຍ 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 ໄປຊະພີ່ນ້ອງເອີຍ. ໂອ້ຍ ຄືດີໃຈນຳແທ້ພີ່ນ້ອງເອີຍເນາະ. ສົ່ງເຂົ້າໄລ່ເຮົາເອີຍ ມີອາລົມຖ່າຍຄລິບຢູ່ບໍ່? ຍັງຖາມມາລີຢູ່. ຈະຖາມມາລີ ຈະຖາມໄອ້ລີອີກ. ແບບນີ້ຕ້ອງປຶກສາໄອ້ລີດ່ວນ. ເອົ້າ ເຮັງຄັກບາດນີ້. ເອົາ ໃຫ້ເວົ້າໄປ. ຍັງຄືປິດຈັ່ງຊັ້ນບໍ່ເຮີຍ? ປະກາດຫຍັງຫັ້ນນະ? ໃສ? ດີ. ເອົ້າ ມັນປະກາດແຕ່ໃດມາແລ້ວນີ້ນະ. ປະກາດຫາກະຄ່າເປັນນີ້ແລ້ວ. ເຮັງຄັກເຂົ້າບາດນີ້. ປະກາດນີ້ອີກວ່າ ບໍ່ ບ່ອນສັ່ງໄລ່ໆຫັ້ນໃດ ສັ່ງໄລ່ໆນີ້ມັນ ບ່ອນໂຕເອສນັ້ນ. ອໍ ມັນເລີ່ມເປັນແຕ່ຫຼາຍມື້ ເນາະ. ອຸກໃຈນຳເດ້ແບບນີ້ເດີ. ແຕ່ວ່າເພິ່ນ ບໍ່ຕິໃຜເດ້ພີ່ນ້ອງເອີຍ. ຄຳວ່າຢູທູບໃຜເປັນແນວນີ້ກໍເປັນຕາອຸກອັ່ງໃຈຢູ່ເດີພີ່ນ້ອງເດີ. ບໍ່ຈັກລະວັງ ບໍ່ຈັກລະວັງ ບາດມັນຊິເປັນເດ້. ບາດມັນຊິເປັນ ບາດມັນຊິເປັນ ພີ່ນ້ອງເອີຍເນາະ. ເອົ້າ ກ່ອນຊິໄປຫາທາງນ້ອງໆເພິ່ນເດີພີ່ນ້ອງເດີເນາະ ດຽວຊິມາຖ່າຍກ່ອນນີ້ເດ້. ເປັນຫຼັກເນາະ ຫຼັກຮົ້ວນີ້ເດ້ພີ່ນ້ອງເນາະ. ຕຳພຸ້ນແຫຼະ ພໍດີພີ່ນ້ອງເນາະ. ເຫັນບໍ່ ບໍ່ຈິດຈຶ່ງວ່າຢາກໃຫ້ເພິ່ນໃສ່ປະຕູກວ້າງແດ່ ເພາະວ່າຈໍ້ໆໜຶ່ງເດ້ພີ່ນ້ອງເນາະ ມັນຊິເປັນຫ້ອງນ້ອຍໆໜຶ່ງນະ. ເຈົ້າກໍເຮັດຮົ້ວ ຂ້ອຍກໍເຮັດຮົ້ວຫັ້ນນະພີ່ນ້ອງເອີຍເນາະ. ຂໍ້ດີຂອງການເຮັດຮົ້ວນີ້ຄືເຄື່ອງປູກຂອງຝັງເນາະ. ຄັນເຮົາບໍ່ເຮັດຮົ້ວ ເຫັນບໍ່ ກົກກ້ວຍນ້ອຍນີ້ມັນບໍ່ຂຶ້ນພີ່ນ້ອງເອີຍ. ກໍຈັ່ງວ່າ ເອົ້າ ເຮັດກວ້າງເຜື່ອໄວ້ ເຮັດກວ້າງເຜື່ອໄວ້. ຕໍ່ໄປສົມມຸດວ່າດິນຕອນນີ້ເປັນຂອງນ້ອງໂອຍແທ້ໆນີ້ພີ່ນ້ອງເອີຍເນາະ ກໍຊິໄດ້ເຮັດປະຕູໃຫຍ່ຄືກັນເນາະ ເພື່ອທາງອອກທາງເຂົ້າໄດ້ພີ່ນ້ອງເອີຍເນາະ. ເອົາໆໆ ດີໃຈນຳຊາຍນອນດຽວເນາະພີ່ນ້ອງເນາະ. ຊາຍນອນດຽວ ເປັນຜູ້ບ່າວໂສດເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນແລ້ວກໍສົງສານ ເພາະວ່າ ທີ່ໄປທີ່ມາຂອງທາງນ້ອງໆ FC ກໍຮູ້ກັນດີພີ່ນ້ອງເນາະ. ແຕ່ວ່າໜຶ່ງຄືປັດຈຸບັນນີ້ນ້ອງເພິ່ນກໍ ໂອ້ ຮູ້ສຶກວ່າ ດຸໝັ່ນຂຶ້ນເນາະ ເຮັດວຽກເຮັດງານເກັ່ງຂຶ້ນເນາະ. FC ເພິ່ນກໍຄອຍເບິ່ງຄອຍຊົມເນາະ. ນ້ອງເພິ່ນກໍຮູ້ວ່າມີຄົນຮັກຄົນແພງ ນ້ອງເພິ່ນກໍປະພຶດຕົວເນາະ ດີຂຶ້ນພີ່ນ້ອງເອີຍ. ຖືວ່າດິນດອນຕອນນີ້ເນາະ ງາມຫຼາຍເດີພີ່ນ້ອງເນາະ. ດິນດອນຕອນນີ້ງາມຫຼາຍ ງາມຫຼາຍ. ມີແຕ່ວ່າລໍເບິ່ງລໍຊົມໄປນຳກັນເນາະພີ່ນ້ອງ FC ວ່າຊິເປັນແນວໃດຫັ້ນນະພີ່ນ້ອງເອີຍ. ຖືວ່າສຳເລັດເສັດສິ້ນໃນເລື່ອງຂອງງົບປະມານ ປະເພດສ່ວນໜັກໆແດ່ ແຕ່ວ່າຍັງ 16,500 ບາດນີ້ກໍໄດ້ ຖືວ່າຫຼາຍກໍບໍ່ຫຼາຍ ໜ້ອຍກໍບໍ່ໜ້ອຍເດ້ພີ່ນ້ອງເອີຍເນາະ. ບໍ່ມີຄືບໍ່ຈິດນີ້ກໍຖືວ່າເຕີບໜຶ່ງຢູ່ເດ້ພີ່ນ້ອງເອີຍ. ເອົາໆໆ ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ. ມີແຕ່ວ່າຂໍຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ ທີ່ວ່າຊ່ວຍກັນຮ່ວມນ້ຳຈິດນ້ຳໃຈ ເອື້ອເຟື້ອເຜື່ອແຜ່ ຮັກແພງແບ່ງປັນນຳກັບທັງນ້ອງໂອຍນ້ອງໂອເນາະ ໃຫ້ມີທີ່ດິນທີ່ດອນ. ມາລຸ້ນເບິ່ງພີ່ນ້ອງເນາະ ຫຼັງຈາກວ່າເພິ່ນມີດິນດອນຕອນຫຍ້າເປັນຂອງຕົວເອງເນາະ ປະເພດເຮືອນຊານດັນແປ້ນ ມັນກໍຕາມມາແຫຼະພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງໃນ ເຮືອນຄຸງເຮືອນຄົວ ບໍ່ແມ່ນເນາະ ຫ້ອງນ້ຳຫ້ອງໃນ ເຈາະນ້ຳເຈາະໃນ ພີ່ນ້ອງເອີຍເນາະ ກໍວ່າໄປ ແບ່ງໜ້າທີ່ໄປເນາະ. ສ່ວນນີ້ແຫຼະພີ່ນ້ອງເອີຍ ກໍເບິ່ງໄປນຳກັນເລື້ອຍໆ ຖືວ່າດີໃຈນຳເນາະ ດີໃຈນຳ. ບັດທີນີ້ພີ່ນ້ອງເອີຍເນາະ ກໍຊິໄດ້ເນາະ ພາພໍ່ແມ່ພີ່ນ້ອງ FC ມາຢ້ຽມຢາມຖາມໄຖ່ໃນເລື່ອງຂອງທາງເສົາຫຼັກຮົ້ວເຮົາພີ່ນ້ອງເນາະ. ໜ້າຈະແຂງແລ້ວບໍ່ ຫຼືວ່າຈັ່ງໃດເນາະ ເບິ່ງກ່ອນ ເບິ່ງກ່ອນ. ແຂງແລ້ວພີ່ນ້ອງເອີຍ ແຂງແລ້ວ ແຂງຄັກແທ້ໄດ໋ນີ້. ມີແຕ່ວ່າມື້ອື່ນນີ້ໃສ່ແນ່ນອນເລີຍ ມື້ອື່ນນີ້ໃສ່ເລີຍ ມື້ອື່ນນີ້ກະຊິຕັ້ງຈິດຕັ້ງໃຈມານັ້ນແຫຼະພີ່ນ້ອງເນາະ. ບອກເພິ່ນ ເປັນດິນແດນເນາະ ດິນແດນຂອງທາງແມ່ຕູ້ແກ້ວພີ່ນ້ອງເອີຍ ໂຕນີ້ເນາະ. ຖືວ່າແຂງແລ້ວພີ່ນ້ອງເນາະ. ໂອ້ຍ ເບິ່ງໄປນຳກັນ. ກຳລັງເນາະພີ່ນ້ອງເນາະ ກຳລັງ. ໂຕນີ້ຍັງບໍ່ແຂງປານໃດ ຍັງບໍ່ແຂງປານໃດ ເພາະວ່າມັນຍັງເປັນດິນນ້ອງໆເພິ່ນຖົມໃໝ່ຢູ່. ເພາະສະນັ້ນເຮົາຈຶ່ງວ່າ ເອົາ ເບິ່ງໄປນຳກັນ. ຊ່າງເຮົາເມືອປະແລ້ວ ຊ່າງເນາະ. ຊ່າງເຮົາເມືອປະແລ້ວພີ່ນ້ອງເອີຍເນາະ. ແມ່ຕູ້ເຮັດຫຍັງກິນ? ດັງໄຟຊິອຸ່ນເຂົ້າ. ສະບາຍດີ ສະບາຍດີ ສະບາຍດີ. ຊິອຸ່ນເຂົ້າ ກິນເຂົ້າກັບປາເລີມື້ນີ້. ກິນ ຍັງໝາກແຕງ ຍັງໝາກແຕງບໍ່? ເພິ່ນຍົກໃຫ້ໝາກແຕງ. ເອີ ດີແລ້ວເນາະ ຍັງພໍໄດ້ກິນ ຊິຂົ້ວກິນ. ປ້າໂດ ຕາຍເນາະ ມັນກໍມີກຳລັງໃຈແລ້ວໂຕເອີຍນີ້ເນາະ. ແມ່ນໆ. ມັນກໍມີກຳລັງຈິດກຳລັງໃຈ ສູ່ວຽກສູ່ງານ ຫາເຂົ້າຫານ້ຳແລ້ວບາດນີ້ເນາະ. ໂດຍ. ຫາເຫັດປວກເລີຍແມ່ຕູ້ ຊ່ວງນີ້ບໍ່ໄດ້ໄປຫາບໍ່? ຫານີ້ແລ້ວ. ເຂົາຊາກັນແຊວໆຢູ່ເຫັດປວກນີ້. ແຖວນີ້ບໍ່ທັນອອກ. ບໍ່ອອກບໍ່ແຖວນີ້? ອອກແຖວບ້ານໂນນ. ເອີ ດຽວນີ້ກັບອອກແຖວອັນດົງງິ້ວເຫັດ. ໄປແຖວນັ້ນ. ອອກແຖວນັ້ນ ຮູ້ຢູ່ດອກ ເຂົາບອກ. ເຂົາຫ້ອຍຂາໃນຕູ້ເດ້. ເບິ່ງຜູ້ໃດເຮືອນຊານລານແປ້ນແລ້ວເນາະ. ໂດຍ. ຫາຢູ່ຫາກິນກໍສະຫວ່າງຈິດສະຫວ່າງໃຈແລ້ວພີ່ນ້ອງເອີຍ. ບ່ອນເຊົ່າບ່ອນອັນນັ້ນນະ ເອີ ນ້ຳກໍມີອາບ. ແມ່ນ. ເອີ ນ້ຳກໍມີອາບ ໄດ້ໃຊ້ແລ້ວວ່ານ້ຳກໍໄດ້ ໃຊ້ແຕ່ມື້ເຈາະ. ຂ້ອຍຊັກເຄື່ອງຄູ່ຄືນກາງຄືນ ມື້ໃດຝົນບໍ່ຕົກ. ເອີ ຂ້ອຍຊັກແລ້ວກໍພາບມ້ຽນຄືເກົ່າຄືແກ່. ຄັກປານຫຍັງບາດນີ້ ຕື່ນມາມັນແຫ້ງເອງນີ້. ຕະກີ້ຄຶດອຸກຄຶດອັ່ງຢູ່. ໂອ້ຍ ເບິດຄູ່ແນວ ເນາະ ຄືແຫ້ງແລ້ງແທ້ຕິ. ແຫ້ງມາພັດນ້ຳກໍມີພຽງກໍບໍ່ມີ. ເອີ ນ້ຳພຽງເຈົ້າກໍໄດ້. ແມ່ນໆ. ຄືແບບນີ້ຂ້ອຍກໍຊິໄປໃສ. ຫ້ອງນ້ຳຫ້ອງໃນນີ້ຖືວ່າມີນ້ຳມີໃນຄັກເດ້ເນາະ. ເອົ້າ ເປັນຈັ່ງໃດມື້ ບໍ່ ຂໍອະນຸຍາດນຳອຸປະກອນໂຕນີ້ຍັງມີຢູ່ບໍ່? ອຸປະກອນຊ່າງ ເຕັມທີ່. ເພິ່ນຍັງບໍ່ທັນອອກເນາະ. ບໍ່ທັນແລ້ວ ເພາະວ່າຍັງບໍ່ທັນແລ້ວເນາະ. ຍັງຢູ່ຫັ້ນເບິດ. ບາດແລ້ວນີ້ກໍ ໂອ້ຍ ເພິ່ນເອົາເມືອ ເຂົາກໍປັດກວາດແລ້ວ ມ້ຽນມາດແລ້ວເນາະ ຫ້ອງນ້ຳ. ໂອ້ ຄັກໆໆ ແມ່ຕູ້ເອີຍ ຄັກໆ. ແມ່ນຫຍັງ ຂ້ອຍກໍໃສ່ກຸນແຈເບິດ. ຢ້ານມັນເຫ່ຍຂອງເພິ່ນເນາະ. ຂອງຂ້ອຍຮັກສາ. ເອີ ຍັງຄືກັນນະ. ແມ່ນໆ. ໂອ້ຍ ພີ່ນ້ອງເອີຍ ເບິ່ງໆ ລອກກ່ອນເດີຕູ້ເດີ. ໂດຍໆ. ໂອ້ຍເນາະ ຊິໄປບາຍສີໃຫ້ມັນລອກກ່ອນ ພີ່ນ້ອງເອີຍເນາະ. ບາຍສີກ່ອນແມ່ຕູ້ອັນນ່າ ຂຶ້ນນີ້ກໍ ໂອ້ຍ ບໍ່ຈິດບາຍແລ້ວວ່າຊັ້ນເນາະ. ສະອອນມັນງາມເດ້ຊະ. ບໍ່ ເອີ ບໍ່ຈິດ. ເອີ ເວລາໄປໂຫຼດຄລິບມັນຂຶ້ນມາທີ່ບໍ່ຈິດ. ອະໄລອີກ? ໂອ້ ມາຫຍັງນີ້? ໂອ້ ຂໍກິນນຳແດ່. ດຶງໆໆ. ມັນຂຶ້ນເປັນພາສາອັງກິດອັນນີ້. ອິນເຕີເນັດເຈົ້າບໍ່? ຢູນິເທວບໍ່ນະ? ບໍ່ຈັກ. ບໍ່ແມ່ນບໍ່? ພີ່ນ້ອງໝາຍຄວາມວ່າແນວໃດ? ມາເບິ່ງຫາ. ມັນຄືຂຶ້ນອັນນີ້. ເຈົ້າບໍ່ໄດ້ຈັກບໍ່? ບໍ່. ວິດີໂອມັນອັນນັ້ນມັ້ງແມ່ນບໍ່? ຫຶ? ມັນເປັນຈັ່ງໃດ? ມັນກໍໄດ້ຢູ່ມັ້ງ. ເບິ່ງໆ ແປໂລດແຫຼະພີ່ນ້ອງ. ບໍ່ຈິດກໍອ່ານ ບໍ່ຈິດກໍໃຊ້ແບບນີ້ເອົາເນາະດຽວນີ້. ໂອ້ຍ ກຳລັງໂຫຼດ. ຫຶ? ແມ່ນແລ້ວວະ. ໄປ ໄປ ໄປ. ກຳລັງໂຫຼດ ເຫຼືອອີກ 2 ນາທີ. ເອົາ ມັນຄືຂຶ້ນແນວນີ້ບາດນີ້? ເອົາ ມັນອັບເດດໃໝ່ແລ້ວບາດນີ້. ແລ້ວ. ໂອ້ ເຮັດໃຫ້ຂ້ອຍຕົກໃຈຕິ. ຕົວະຄົນ. ເຮັດຫຍັງເມື່ອໃດ? ອ່ານບໍ່ເປັນ. ບໍ່ມີກຳລັງໃຈແລ້ວບາດນີ້ເຮີ້ຍ. ໝົດກຳລັງໃຈ. ບໍ່ ມັນປ່ຽນອັບເດດໃໝ່ແລ້ວ ມັນບໍ່ຄືແນວນີ້. ຕົກໃຈເດ້ເນາະ. ເອີ ເອົາແລ້ວ. ຫາເງິນລ້ຽງລູກລ້ຽງເມຍຢູ່ໄດ໋ນີ້ ລ້ຽງເມຍ. ບໍ່ຈິດເມຍລ້ຽງບໍ່ຈິດ. ໂອ້ ງາມໆໆ. ບໍ່ຕ້ອງຕົກໃຈ ບໍ່ຕ້ອງຕົກໃຈ. ໂອເຄ ໂອເຄ ດຽວຂ້ອຍເມືອ ດຽວຈົບຄລິບນີ້ຂ້ອຍກໍເມືອລະ. ໂອເຄ ໄປໃສ ກໍຊິເມືອຄືກັນໄດ໋ນີ້ກະ. ຊິເມືອປະນ້ອງໆແລ້ວ ພຸ້ນແຫຼະ ມື້ອື່ນພຸ້ນແຫຼະ ຊິໄດ້ເດີນທາງມາເດີນ້ອງເດີ. ບໍ່ສາລີປະນີ້ເດີ. ບໍ່ສາລີປະນີ້ແລ້ວ. ມີແຕ່ຄົນຈະຖິ້ມເຮົາເນາະ. ປະນີ້ແຫຼະວ່າສາລີນະ. ມື້ອື່ນບໍ່ມາເດ້ ມື້ອື່ນສະປະເຮົາດີນະ. ຄັນລາວເປັນຜູ້ບ່າວນີ້ແຮ່ງຊິປະໄວ້ນີ້ເລີຍ. ໃຫ້ລາວໄປຫານ້ຳຜູ້ສາວບ້ານດົງມາແງວເອງພີ່ນ້ອງເອີຍ. ໄດ້ ເຮົາຄິດຮອດ ເຮົາຄິດຮອດເມຍຢູ່ດຽວນີ້. ບໍ່ໄດ້ດຽວນີ້ເນາະ. ທາງຈິດໃຈນະຢູ່ນຳເມຍເບິດແລ້ວຕອນນີ້. ຢູ່ນຳລູກ. ໂອ້. ອ້ຍ ບັດນີ້ແຫຼະເມຍເຈົ້າຊິໄລ່ອອກຈາກເຮືອນ ໄປຢູ່ນຳລູກເດີລາວວ່າ. ນຳກັນນັ້ນແຫຼະ. ນີ້ບ່າວຈ່ອຍເມືອແລ້ວ. ເມືອແລ້ວ ຊິພາກັນເມືອເບິດແລ້ວ ທາງນີ້ກໍຄືກັນແຫຼະ ພີ່ນ້ອງເອີຍເນາະ ຊິໄດ້ກັບແຫຼະ. ກໍພຸ້ນແຫຼະ ດຽວມື້ອື່ນພຸ້ນແຫຼະ ຊິມາຈົບຈາກຕະຫຼາດນັດພຸ້ນແຫຼະ ຊິໄດ້ອັນນ່າ ມາໃຫ້ເພິ່ນເຮັດວຽກຖ້າ. ຫຼືວ່າຊ່າງນີ້ເພິ່ນມາແລ້ວ ເພິ່ນເຮັດແລ້ວ ແລ້ວຖ້າເຈົ້າມາບໍ່ ເພິ່ນຈັ່ງຊິເມືອ ດຽວຊິມາເຂົ້າຖ້າຫັ້ນນະ. ຢ້ານເພິ່ນວ່າ ດຽວນ້ອງມາເຂົ້າແລ້ວ ຢ້ານເພິ່ນບໍ່ໄດ້ຢູ່ກິນ. ບໍ່ ເພິ່ນແນວໃດຊະ? ເພິ່ນ ອໍ ໄປນຳກັນເນາະ. ມານຳກັນ. ກະນັ້ນໂລດ ບໍ່ ເຮັດທຳມະດາໂລດກໍໄດ້ ມາເພື່ອໂລດ. ເຮົາກໍບໍ່ໄດ້ວ່າໄປຟ້າວມາຟ້າວຂະໜາດນັ້ນເດ້ ເຮົາກໍເຮັດແລ້ວ ແລ້ວກໍນັ່ງແອ່ນ ມັນກໍບໍ່ທຳມະດາຄືກັນເດ້ ນີ້ກໍໄດ້ ເພື່ອອ້າຍມາບັດຊ່ວຍບັດນີ້ຮະ. ປະຕູ ປະຕູ ບໍ່ໄດ້ໃຊ່ບັດນີ້ນະ. ເລື່ອງປະຕູນີ້ ດຽວໆ ຈັ່ງວ່າຕາໜ່າງນີ້ພໍ ແຕ່ໄມ້ນີ້ ເອົາໄມ້ບໍ່ເຫຼືອເຫຼັກ ໄມ້ເດ້. ເຫຼັກເຮົາບໍ່ມີເດ້ ເຮົາບໍ່ມີງົບ ງົບເຮົາກໍຍັງບໍ່ທັນມີໃນເລື່ອງອັນນ່າ ເຮັດປະຕູນະນ້ອງເອີຍ. ແຕ່ວ່າໃນຄວາມເປັນຈິງ ຄັນວ່າມັນໄມ້ມັນບໍ່ພໍເນາະ. ມັນໄດ້ຈັກເຊັນຊະບໍ່ຈິດ? ບໍ່ ຂອງບ່າວແອນ ຄັນວ່າມັນເປັນຕາກໍວ່າຊິຂໍນຳລາວກ່ອນຫັ້ນແຫຼະ. ໝົດເທົ່ານີ້ແລ້ວຫວາ? ໃນເລື່ອງປະຕູ. ກໍພຸ້ນແຫຼະພີ່ນ້ອງ ເອົາໄປນີ້ເປັນແບບເວລາເຮົາເນາະ. ເອົ້າ ເຫຼືອຫຼາຍໂຕ. ເພິ່ນຕັດເດ. ເອົາ ຕັດອັນນ່າ ເຮັດຫັ້ນເຮັດນີ້ໄດ້ເນາະ. ບໍ່ໄດ້ ເຈົ້າຍັງສາມໂຕ. ບັດນີ້ມື້ອື່ນນະແມ່ນ ບໍ່ຈິດ ທາງຊ່າງເພິ່ນນິ່ງກ່ອນບໍ່ ຫຼືວ່າໃດໆ ຫຼືວ່າຖ້າເຈົ້າມາເບິ່ງນຳກັນກ່ອນບໍ່? ຖ້າເບິ່ງນຳກັນກ່ອນກໍໄດ້ເນາະເຮີ້ຍເນາະ. ຈັ່ງໄດ້ຖ່າຍໃຫ້ ຈັ່ງໄດ້ຖ່າຍໃຫ້ FC ເຫັນແດ່ເຮີ້ຍເນາະ. ດຽວຊິທັກບອກເຂົາເຈົ້າໃໝ່ ດຽວຊິທັກບອກເຂົາເຈົ້າໃໝ່. ທາງບໍ່ຈິດມາຊະກ່ອນ ດຽວທາງຊ່າງເພິ່ນຈັ່ງເຮັດ. ແມ່ນ ແມ່ນໆ ແຕ່ວ່າໃນເລື່ອງປະຕູນີ້ເບິ່ງ ຄືວ່າແນ່ເລີຍພີ່ນ້ອງເອີຍ ກະເທີນໄດ້ເວົ້າ ກໍພໍດີເດ້ ຄັນວ່າແນວນັ້ນກໍມັນຊິໃຊ້ຢູ່ໃນປະມານຈັກອັນນີ້ ດຽວຊິ ບໍ່ຈິດເຮົາກໍຜ່າເອົາ ເພິ່ນມີ ເພິ່ນໃຫຍ່ ເພິ່ນ ໂອ້ ແມ່ນໆໆໆ ຜ່າເອົາບໍ່ນ້ອຍດອກ. ໃຫ້ບ່າວແອນເດ້ ໄມ້ຫຍັງນີ້ ເມືອແລ້ວເດ້ ເມືອແລ້ວ ເດ້ ເດ້ ແມ່ນລະເມືອແລ້ວ ລາວຄິດຮອດເມຍລາວ. ບ່າວແອນ ບໍ່ຈິດ ເຮົາກໍຜ່າຈັ່ງຊີ້ນີ້ ບໍ່ນ້ອຍດອກນີ້. ໄດ້ຢູ່ ມັນໃຫຍ່ໂພດເດ້ນີ້. ແມ່ນ ໜັກເດ້ນີ້. ມັນຊິຍາກເຮົາ ຊິລອງເວົ້ານະ ຊິລອງເວົ້າ ແຕ່ວ່າ ນີ້ເຮົາຜ່າແບບຊິເອົານີ້ໄດ້. ແມ່ນໆໆໆ. ເດ້ ສ່ວນເສົາມັນກະ ໂຕນີ້ເຮົາເອົາແປວ່າລວງຍາວ ໂຕນັ້ນລວງຕັ້ງເດ້ ນີ້ເດ້ ເຮົາຜ່າເອົາອີກ. ໜ້າຈະມີຢູ່ໄມ້ເນາະ ມີຢູ່ນີ້ເດ້ ໄມ້ກະນ້ອງ ມີຢູ່ເນາະ ມີຢູ່ ມີຢູ່ນີ້ເດ້. ໄດ້ຢູ່ ໄດ້ຢູ່ພີ່ນ້ອງເອີຍ ມີແຕ່ວ່າເປັນແນວໃດກໍຈັ່ງວ່າກັນອີກເທື່ອ. ອັນນັ້ນເບິ່ງ ມັນຊິເຖິງ ຂ້ອຍຊິຂໍໄມ້ຂໍຕອກເຈົ້າໄດ້ນີ້ ເຮັດແບບໃດແດ່? ໄປເຮັດຫຍັງເນາະ? ມັນເສັ້ນລະເທົ່າໃດນີ້? ເສັ້ນລະ 95 ເຈົ້າ. 95 ບໍ່? ນີ້ມັນຊິ ນີ້ເດ້ນີ້ ປະຕູໄດ໋. ຊ່ອຍກັນ ສອງຝ່າຍ. ເຈົ້າກໍຊິຊື້ຄືນບໍ່ບັດນີ້? ເອົາຄືນ ຢ່າວ່າ ເອົາ ບັດຊື້ບ່າວແອນ ບັດຊື້ນຳບໍ່ຈິດບໍ່ໄດ້ຫັ້ນເນາະ. ແມ່ນ ເສັ້ນລະ 95 95 95 ເຮັດກະເອົາໄປສືບຕໍ່ໄດ້ຫັ້ນນະ. ບໍ່ ເອົາແບບທໍ່ທຶນຫັ້ນແຫຼະ. ເອີຍ ຫາຍຫ່ວງ ຫາຍຫ່ວງຊັ້ນ. ຫາຍຫ່ວງ. ໂອເຄ ມັນກໍໃຫຍ່ຢູ່ແລ້ວ ເຮົາກໍຕ້ອງຜ່າ. ບໍ່ ແນວໃດກໍດຽວໃຫ້ຊ່າງເພິ່ນວ່າ. ໂອເຄ ໂອເຄ. ພໍດີສາມເສັ້ນເດ້ເນາະ ບ່າວແອນເນາະ. ສາມເສັ້ນ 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 ວ່າຄືຈັ່ງສາມເສັ້ນ ໄປໃສ່ເສັ້ນໜຶ່ງ. ເພາະວ່າແມ່ນຫຍັງດອກ ເຮົາກະເທີນໄດ້ເຮັດແຫຼະ ເຮົາພຸ້ມຊ່າງຢູ່ຫັ້ນແຫຼະ. ເພິ່ນກໍກຳລັງຊິເມືອຈະຖືສາໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເພິ່ນກຳລັງເອີ້ນມາ ກະວຽກງານເຮົາກໍຄືໜ້າຊິເບິດແລ້ວແຫຼະເນາະ. ຄິດວ່າໄດ້ ເບິດແລ້ວພີ່ນ້ອງ ໄດ້ເຮັດມື້ອື່ນເນາະ ໄດ້ເຮັດມື້ອື່ນ ເອົາປະຕຸງປະຕູເຮົາ ຄັນວ່າເພິ່ນມາກໍໃຫ້ເພິ່ນເຮັດປະຕູຖ້າກໍໄດ້ເນາະ ເຮັດປະຕູຖ້າຊະ ເລື່ອງຕາໜ່າງມັນບໍ່ໄດ້ເຫິງປານນັ້ນເລີຍ ກໍຖ້າໃຫ້ມາກ່ອນ. ໃສ່ເຫຼັກແລ້ວກໍພັບ ແມ່ນ ຊື່ໆ. ຖ້າບໍ່ຈິດມາກ່ອນ ເລື່ອງຕາໜ່າງນະ ມັນດຽວຊິບໍ່ໄດ້ຖ່າຍ. ເພິ່ນມາມື້ອື່ນ. ແມ່ນໆ ມີແຕ່ວ່າດຽວບໍ່ແລງຊິໂທຫາທາງອັນນ່າ ຊ່າງແກ້ວເພິ່ນອີກຫັ້ນນະ. ໂອເຄ ຕາມນັ້ນພີ່ນ້ອງເນາະ ຕາໜ່າງເຮົາສາມສີ່ກໍພໍຢູ່ດອກພີ່ນ້ອງເອີຍເນາະ. ເບິ່ງໄປນຳກັນເດີພີ່ນ້ອງເດີ.